ອັນນີ້ຄືປາງໂບບີ ແຕ່ຍຸກສົງຄາມນີ້. ອັນນີ້ໜ້າຈະເປັນຂອງອາເມລິການະໂຕນີ້. ຖ້າວ່າເຮົາຢາກຮູ້ວ່າຫຼັງຄາເຮືອນບ້ານປີໂກ້ມີຈັກຫຼັງ ມານັບເອົາລາວເຂົ້ານີ້ຮູ້ເລີຍ. ເອົາມອງໄປຫາປາແລ້ວ. ແຊ່ມອງ. ໂອ້ ແຊ່ມອງໄວ້. ສະບາຍດີຍາມເຊົ້າເດີທຸກຄົນເດີ. ມື້ນີ້ຂ້ອຍກັບທີມງານກຳລັງເດີນທາງອອກຈາກເມືອງສະໝຸຍ ແຂວງສາລະວັນ ຊິມຸ່ງໜ້າພຸ້ນແຫຼະ ສູ່ເມືອງນອງ ກັບຄືນພຸ້ນນະ ຕາມສາຍທາງນີ້ ເມືອງພິນ ເຊໂປນ ເມືອງພິນ. ແຕ່ພູໜ່ວຍນີ້ມີສູງນະ. ຢູ່ນີ້ເຂົາເຈົ້າຈະເຮັດທາງຄອນກຣີດຢູ່ໃນຈຸດທີ່ພູສູງ. ອາກາດໜາວເຢັນໆ ຍາມເຊົ້າ. ເວລາຕອນນີ້ກໍ 6 ໂມງ 6 ໂມງເຊົ້າເດີທຸກຄົນ. ອັນນີ້ຄືຍັງຢູ່ໃນວິດພູ ໃນນີ້ກໍຈະເປັນເຂດແດນຂອງເມືອງຕະໂອ້ຍນະ ວິດພູນີ້. ນີ້ແຫຼະ ການໄປການມາກໍສະດວກສະບາຍ. ເສັ້ນທາງຄອນກຣີດລຽບຮ້ອຍ ໃນການໄປການມາ ລົດຈັກກໍຫຼາຍ ສ່ວນຫຼາຍເປັນລົດມາແຕ່ຫວຽດນາມ. ນອກຈາກຫັ້ນກໍມີລົດໄຖລາກແກ່ ລົດຊິງ ລົດໄຖຊິງ ເຂົາເຈົ້າມັກນິຍົມໃຊ້ກັນຫຼາຍ. ເມືອງນີ້ເປັນເມືອງທີ່ງາມໂດຍທຳມະຊາດ ພູຜາອ້ອມຮອບໄປເລີຍ. ສ່ວນຫຼາຍກໍເປັນພູຫົວໂລ້ນນະ ປ່າໄມ້ຫາກໍເລີ່ມປົ່ງ. ຮອບດ້ານເລີຍມີແຕ່ພູງາມທັງນັ້ນເລີຍທຸກຄົນ. ເປັນເມືອງທີ່ເຕັມໄປດ້ວຍວິວທຳມະຊາດທີ່ສວຍສົດງົດງາມ ແຕ່ຂີ້ຝຸ່ນກໍຫຼາຍເດ້ແຫຼະ ຂີ້ຝຸ່ນກໍຫຼາຍ. ເສັ້ນທາງນີ້ເປ່ເພ ເພາະວ່າລົດບັນທຸກມາຫຼາຍຕາມເສັ້ນ. ເສັ້ນທາງເສັ້ນນີ້ຈະເຊື່ອມຕໍ່ກັບແຂວງສາລະວັນ ແລ້ວກໍອອກໄປເຊີແດນລະໄລຂອງ ສສ ຫວຽດນາມ. ເອົາ ຕອນນີ້ເຮົາເດີນທາງມາຮອດໝູ່ບ້ານປີໂກະທຸກຄົນນະ ເປັນຊົນເຜົ່າປະໂກະ ທີ່ຂຶ້ນກັບເມືອງຕະໂອ້ຍ ແຂວງສາລະວັນນະ. ອັນນີ້ເປັນສະຖານທີ່ໂຮງຮຽນປະຖົມ ແລ້ວກໍມັດທະຍົມຢູ່ນຳກັນເລີຍ. ນີ້ ເບື້ອງນີ້ຈະເປັນມັດທະຍົມນະ ເບື້ອງນີ້ມີຫໍພັກຄູອາຈານ. ຄລິບວິດີໂອນີ້ຂ້ອຍຊິພາທຸກຄົນແວ່ຊົມເບິ່ງເລົ້າເຂົ້າຂອງພີ່ນ້ອງເຜົ່າປະໂກະເຮົາ ວ່າເຂົາຕັ້ງຢູ່ໄກບ້ານໃດ ຕິດແປະກັບໂຮງຮຽນນີ້ແຫຼະ. ລີບສັບລາດຢູ່ ລ້ວນແລ້ວແຕ່ເປັນອັນເລົ້າເຂົ້າທີ່ແບບບູຮານເລີຍທຸກຄົນນະ. ຊິພາທຸກຄົນມາເບິ່ງ. ນີ້ຮອດແລ້ວ. ເອົາ ເຮົາມາເບິ່ງເລົ້າທີ່ແປກປະຫຼາດທຸກຄົນເອີຍ. ເຜົ່າປະໂກະນີ້ເປັນຊົນເຜົ່າໜຶ່ງທີ່ເຊື່ອຖືຜີເດ້ ມີວັດວາອາຮາມນະ ແຕ່ວ່າໝູ່ບ້ານເຂົາກະຢູ່ພຸ້ນແຫຼະ ຢູ່ກົງກັນຂ້າມກັບເສັ້ນທາງ ກົງກັນຂ້າມກັບເລົ້າ ຫ່າງຈາກໝູ່ບ້ານມາກໍປະມານ 500 300 ແມັດ ປະມານນີ້ແຫຼະ 200 ຫຼື 300 ແມັດ ຫ່າງຈາກໝູ່ບ້ານນະ. ເຂົາເຈົ້າຈະເຮັດເລົ້ານີ້ໄກຈາກບ້ານ ມີຄວາມເຊື່ອນັ້ນກໍຄືເຂົາຢ້ານເດັກນ້ອຍ ຢ້ານເພິ່ນມາຫຼິ້ນສິ່ງທີ່ເປິເປື້ອນຢູ່ໃນກອງຕະລາງເລົ້າເຂົາເຈົ້າໄດ໋. ເບິ່ງກ່ອນ ອັນນີ້ຈະເປັນແບບຂອງແບບບູຮານດັ້ງເດີມນະ ແຕ່ວ່າມຸງສັງກະສີໄດ໋. ນີ້ ເອົາ ນີ້ ສິ່ງທີ່ຫຼາຍທີ່ສຸດກໍຄືເຂົາເຈົ້າເອົາອັນກະປາງ ອັນນີ້ຄືປາງໂບບີແຕ່ຍຸກສົງຄາມນີ້. ອັນນີ້ໜ້າຈະເປັນຂອງອາເມລິການະໂຕນີ້ ໄດ໋ ຍັງໃໝ່ໆຢູ່ນີ້. ໂອ້ໂຫ ກະປາງລະໂບມບີໂຕນີ້ນີ້ ມີໃນເມື່ອກ່ອນ ແລ້ວເຂົາເຈົ້າເອົາໂບມ ຢູ່ໃນຈະມີເຕັມໄປດ້ວຍໂບມບີໄດ໋. ກ່ອນເຂົາເຈົ້າຖິ້ມລົງມາທຳລາຍບ້ານເຮືອນຂອງປະຊາຊົນລາວໃນແຕ່ກີ້ ບັນຈຸໂບມບີນີ້ 670 ໜ່ວຍຢູ່ນີ້ນະ. ແຕ່ລະຕົກລົງມາມັນຈະແຕກໄປທາງເພິ່ນທາງມັນ. ເອົາ ເລົ້າເຂົ້າ ຢູ່ເລົ້າແຖວນີ້ເຂົາຍັງຊື້ກະແຈຢູ່ນະ. ແຕ່ວ່າຂ້ອຍໄປບ້ານຕຸງໂກງນະ ຂ້ອຍເຄີຍລົງຢູ່ໃນຊ່ອງຫຼັກຂ້ອຍລະເຫັນແລ້ວ ເຂົາໄມ່ໄດ້ຊື້ກະແຈ ໄມ່ໄດ້ມີພີເລີຍ ມີແຕ່ເຮັດກາຝາອັດທຳມະດາ. ນີ້ ຈະແຕກຕ່າງກັນ ສະອອນແຕ່ເສົາມັນນີ້ແຫຼະ. ອັນນີ້ຄືເລົ້າເຂົ້າທີ່ແປກປະຫຼາດເຕັມຢູ່ແຖວນີ້. ແຖວນີ້ນີ້ມີແຕ່ປົນເປກັນດ້ວຍເລົ້າທີ່ ເລົ້າແປ້ນ ເລົ້າໄມ້ທຳມະດາ ຫຼາຍໆເລີຍ. ໂຕນັ້ນມ້າງໄປແລ້ວ ຖອດເອົາກະແຈລົດໄດ້ເດີ. ຢູ່ນີ້ຈະເປັນໂຮງຮຽນເລີຍ. ອໍ ແມວ ຫູຍ ນີ້ຫຼາຍຂະໜາດເລີຍ. ເອົາ ເຮົາມາຊົມເບິ່ງຝາເບິ່ງນີ້ກ່ອນ. ເຫັນບໍ່? ນີ້ ໂຕນີ້ນີ້ ໂຕນີ້ເປ່ເພແລ້ວ ມ້າງແລ້ວນີ້. ໄດ ເຂົາເຈົ້າຈະມີຢູ່ສອງ ສີ່ ຫົກຕົ້ນ. ໂອ້ ໜ້າເປັນຕາສະອອນເນາະ. ຖ້າເຂົາຂາຍ ຊື້ເມືອໄວ້ ເມືອເຮັດຕູບຢູ່ບ້ານເຮົາແຕ່ລະຄັກ. ນີ້ ເມືອເຮັດຕູບ ເມືອເຮັດຖຽງຫັ້ນ ຖຽງນາບ່ອນ. ຖາມເຂົາເຈົ້າ. ເຂົາມີຂາຍໄດ໋ ຖາມແລ້ວ. ອັນນີ້ຈະເປັນມຸງຫຍ້ານີ້ ແບບບູຮານຢູ່ໂຕນີ້. ອັນນີ້ຄືທຸກໆຄົນເຂົາຈະມາເຮັດເລົ້າເຂົ້ານີ້ຢູ່ນອກບ້ານແບບນີ້. ຫຼິ້ນກັນສັບລາບຢູ່ພີ້ແຫຼະ ຢູ່ພີ້ໝົດແຫຼະ. ແຕ່ວ່າພິເສດທີ່ສຸດລະແມ່ນຜູ້ທີ່ເປັນລູກໃພ້ນີ້ມາຕັກເອົາເຂົ້າຢູ່ນີ້ມີໄດ້ນະ. ຜູ້ທີ່ເອົາເຂົ້າເມືອສີໄດ້ນີ້ກໍຄືພໍ່ປູ່ ຫຼື ແມ່ຍ່າ. ຜູ້ເປັນລູກໃພ້ເນີ້ຍ ຫືນເລົ້າມີໄດ້. ອັນນີ້ຄືຮີດຂອງເຂົາ ເອົາເມືອເຮືອນລູກໃພ້ ເອົາໄປສີລູກໃພ້ຕຳໄດ້ ແຕ່ວ່າລົງແຕ່ເລົ້ານີ້ ຜູ້ເປັນແມ່ຍ່າມາເອົາ. ສະນັ້ນເວລາໄປແຕ່ລະບ້ານນະ ເຫັນຜູ້ເຖົ້າອອງເມືອແຫຼະ ອອງເຂົ້າເມືອແຕ່ເລົ້ານີ້. ປະມານ 50 ປາຍຫຼັງ ເລົ້ານີ້ເຕັມໄປດ້ວຍເລົ້າເທົ່ານັ້ນເລີຍ. ຫຼາຍທີ່ສຸດຄືແມ່ນເລົ້າເຂົ້າທີ່ເຮັດດ້ວຍເສົາລະເບີດ ກະປາງບົມບີ. ເອົາ ແນມແຕ່ໄກຄືກັນ ຄ້າຍໆຄືເຮືອນ. ອັນນີ້ຝ່າຍເບິ່ງນີ້ ບ້ານປີໂກະນີ້ຈະເປັນບ້ານຂອງຊົນເຜົ່າປາໂກະນີ້ ເຂົາເຈົ້າເຮັດນາໄດ໋. ສະນັ້ນມີນາຫຼາຍ ແລ້ວກະເຮັດໄຮ່ພ້ອມ. ສະນັ້ນເລົ້າເຂົ້າມັນກໍຕ້ອງຫຼາຍ. ຖ້າວ່າເຮົາຢາກຮູ້ວ່າຫຼັງຄາເຮືອນບ້ານປີໂກະມີຈັກຫຼັງ ມານັບເອົາເລົ້າເຂົ້ານີ້ຮູ້ເລີຍ ວ່າມີຈັກຫຼັງ ຈັກຫຼັງ ເພາະວ່າແຕ່ລະຫຼັງຄາເຮືອນເຂົາເອົາມາເຮັດເລົ້າຢູ່ພີ້. ໄດ ໂອ້ ໂຕນັ້ນກໍມີໄດ້ໃຊ້ແລ້ວໂຕນີ້. ໂອ້ ໂຕນີ້ຍັງຂຽວລຸ່ມໆຢູ່ ຍັງໃໝ່ໆ. ເຂົາເຈົ້າຈະເອົານ້ຳມັນມາທາ ນ້ຳມັນລີນມາທາ ເຂົາຢ້ານມົດຫຶນເດ້. ຄັນມົດຫຶນນີ້ເສຍຮີດໄດ້ເດ້ ໄດ້ຈ້ຳຜີໄດ້ຄັນມົດຫຶນ. ຫຼັງນີ້ກະໝົດແລ້ວ ບໍ່ໄດ້ເອົາເຂົ້າເຊີແລ້ວ ເປ່ເພແລ້ວ. ຫຼາຍແທ້ຫຼາຍວ່າເນາະ ບ້ານປີໂກະ ຊົນເຜົ່າປາໂກະ. ໂອ້ ໂທ້ ເອົາ ພາທຸກຄົນຍ່າງລອບໆ ບ້ານຢ້ານ 50 ປາຍກວ່າຫຼັງຄາຢູ່. ຫຼາຍ. ອັນນີ້ສະເພາະເລົ້າຊື່ໆເດ້ນີ້. ອັນນີ້ທາງດ້ານທິດຕາເວັນອອກເນາະ ມີນາໄດ໋ຢູ່ນີ້. ຕາມການສຳພາດໃນເມື່ອກ່ອນລະ ປຸ ລະເບີດກະປາງບົມບີໂຕນີ້ ເຂົາເຈົ້າເອົາລົງມາແຕ່ພູພຸ້ນແຫຼະ. ໃນຍຸກສົງຄາມຈະມີຖານທັບຂອງອາເມລິກາຢູ່ເທິງ. ຊາວບ້ານກໍມີເຮັດນາ ມີນາຢູ່ໃດ໋ ມີນາແລ້ວກໍສວນມັນຕົ້ນ ເພື່ອຊິໄດ້ນາ. ໂອ້ໂຫ ຖ່າຍແລ້ວເຂົາເອົາຂີ້ ລາວສຸກເອົາຂີ້ດິນມາຖົມນີ້ ຖົມນີ້ເຫັນບໍ່? ລາວເທາະ ເທາະ ເທາະ ເຊີເປັນລໍ້ ເປັນລໍ້ໄປເລີຍ. ອໍ ໂທ້ ມີທົ່ງນາທົ່ງໜຶ່ງຢູ່ນີ້ ກໍມີກ້ວຍມີຂວາງອີ່ຕາມພື້ນທີ່ພູ. ອັນນີ້ຈະເປັນບ່ອນລົມ ເອົາລົດຈົກມາຈົກ ເປັນສວນມັນແຫຼະແຖວນີ້ ມັນສຳປະຫຼັງ. ດິນມັນແຂງ ມັນເປັນຂີ້ຕົມ ຊາວບ້ານກໍເລີຍໃຊ້ລໍ້ນີ້ຍູ້ມາ ເທາະເຊີແຕ່ລະຈຸດ ແຕ່ລະຈຸດນີ້ ເພື່ອຊິປັກດຳໄດ້. ໂອ້ໂຫ ພໍແຮງເດ້ນີ້. ຕອນນີ້ໄປຫາຍາມໜ້າຝົນ ເຂົາເຈົ້າຈະໄດ້ປັກດຳ. ອັນນີ້ຄືການເຮັດນາເດ້ ມັນມີເນື້ອທີ່ທຸກຄົນເດ້. ເອົາລົດມາດຸດມານັ້ນ ແລ້ວກໍຍັງມີຄວາມລຳບາກຢູ່ ເພາະວ່າມັນມີແຕ່ຂີ້ຫີນທັງເບິດ ມີແຕ່ຂີ້ຫີນ ຕ້ອງໄດ້ຖົມຂີ້ຫີນ ຄ່ອນຂ້າງລຳບາກເດ້. ລາວເອົາລໍ້ຍູ້ເອົາຂີ້ດິນມາຖົມສະເພາະຂີ້ດິນເລີຍເນາະ ເພື່ອຊິເຕັມພໍແຮງທຸກຄົນເລີຍ. ອັນນີ້ຄືຄວາມລຳບາກໃນການເຮັດນານະ ບໍ່ງ່າຍ. ສະນັ້ນຫຼາຍໆຄົນກໍເລືອກທີ່ຈະເຮັດໄຮ່ ເຫຼົ້າເຂົ້າ ເຫຼົ້າເຂົ້າເຜົາ. ເຂົາດູດແລ້ວມັນມີແຕ່ຂີ້ຫີນເດ້ຢູ່ຫຼຸມ. ເຂົາກໍເລີຍຍູ້ເອົາຂີ້ດິນມາຖົມ. ຊິປູກບໍ່? ອັນນີ້ຈະເປັນກະດົງເຄິ່ງເຂົາເດ້. ກະດົງຟັດ ກະດົງເຄິ່ງທີ່ເຂົາເຈົ້າຕາກເຂົ້າ ອຸປະກອນ. ເລົ້າແຕ່ລະເລົ້ານີ້ ເຂົາເຈົ້າຈະມີໄດ້ເຮືອມົດ ມີເຮືອໜູຂຶ້ນ ເຂົາເຈົ້າຈະປ້ອງກັນໄວ້. ຖ້າວ່າໜູຂີ້ເຊີມົດໄຕ່ ເຂົາເຈົ້າຕ້ອງໄດ້ເສແບ້ຈຳຜີ. ນະ ຮີດຂອງເຂົານີ້ຖືວ່າເຄັ່ງທີ່ສຸດແຫຼະ. ບໍ່ຄືເຫຼົ້າເຮົາເດ້ເນາະ. ນີ້ ດຽວນີ້ມີແຕ່ ສ່ວນຫຼາຍກໍເປັນກະປາງລະເບີດທັງນັ້ນ ຍັງງາມໆຢູ່ເດ້ ຍັງໃໝ່ໆຢູ່ເດ້. ເບິ່ງນີ້ຫຼາຍເນາະ ເບິ່ງນີ້. ໄດ້ບອກມີເຮືອໜູຂຶ້ນເດ້ ຖ້າວ່າໜູຂຶ້ນກໍຂ້ານີ້. ນີ້ ເຫັນບໍ່ ນ້ຳມັນລີນ ນ້ຳມັນເຄື່ອງຍັງໃໝ່ໆຢູ່ນີ້ ເຂົາທາຕະຫຼອດນະ. ໂອ້ໂຫ ແປະໄວ້ໃນນີ້ເລີຍ ບໍ່ໄດ້ໃຊ້ຕະປູເລີຍໃດ ບໍ່ໄດ້ມີພີເລີອັນນັ້ນນະ ແປະປົງຊະນີ້ເລີຍ. ເວລາລົມພັດມາກໍບໍ່ໄປເສີຍເນາະ ແປະເສີຍນະ ບໍ່ໄດ້ມີພີເລີຫັນໃດ. ໂອ້ໂຫ ເອົາ ຫຼາຍໆຄົນກໍບໍ່ທັນໄດ້ເຫັນ ກໍເລີຍພາທຸກຄົນມາຊົມເບິ່ງເລົ້າເຂົ້າ ສອງຟາກທາງ. ດຽວຈະມີທາງ ເສັ້ນທາງລົດນີ້ຜ່າກາງເຄິ່ງເລີຍ. ທາງນີ້ຄືເສົາອັນນີ້ຫຼາຍ. ເບິ່ງນີ້ເສົາລະເບີດຫຼາຍເບິ່ງ. ໂອ້ໂຫ ເຕັມໄປດ້ວຍນົກກະຈອກ. ມີແຕ່ເສື້ອເດ້ ອັນນີ້ກໍຄືໂຕນີ້ຍັງມີໄລ່ ຍັງມີເຂົາເຈາະຢູ່ ອັນນີ້ ນີ້ມີໂປະຂຶ້ນແລ້ວ ມີເລິງແລ້ວນີ້ ນີ້ໂປະຂຶ້ນນີ້. ໜ້າຈະເສແລ້ວນີ້ ແກ່ນເຜົາຕາໂອ້ຍນີ້ ຈຳຜີໂລດແລ້ວນີ້ ແກ່ນໂປະຂຶ້ນນີ້ ອັນຕະລາຍເດ້ ເຜົາຕາໂອ້ຍເດ້. ອັນນີ້ນາເຂົາເຈົ້າຈະລົບລ້າງໄປໄດ້ແລ້ວ. ຜີລຶກເນາະ ຂ້ອຍຫາກໍມາເຫັນ ແຕ່ວ່າຖ້າເປັນຊົນເຜົ່າກະຕູເນາະ ຫຼືເຜົ່າຕາໂອ້ຍນີ້ ເຂົາຈະເອົາໂລງສົບມາວາງໄວ້ເດ້. ໂລງສົບ ຄົນບໍ່ທັນຕາຍ ເຂົາຕ້ອງເຮັດໂລງສົບໄວ້. ເອົາ ກ່ອນຊິຂຶ້ນເລົ້າ ເຂົາເຈົ້າຈະອະນາໄມໝົດແຖວນີ້ແຫຼະ ກ່ອນຈະເຂົ້າຂຶ້ນເລົ້າ. ເຕັມໄປດ້ວຍນົກຈອກ ສ່ວນຫຼາຍກໍສານເອົາຝາໄມ້ເຮນີ້ແຫຼະ ຝາໄມ້ພຸງໄມ້ພາງ ມາສານແລ້ວກໍແອ້ມເອົາ. ຫຼັກໆກໍຄືມຸງສັງກະສີນີ້ກໍເປັນເຖິງ ໝາຍເຖິງວ່າຍຸກໃໝ່ແລ້ວ ພໍມີເງິນມີຄຳລະ ພໍກຸ້ມຢູ່ກຸ້ມກິນ ພໍມີເງິນເກັບ ແລ້ວກໍຊື້ສັງກະສີມາມຸງໄວ້. ຄອບຄົວເລີ່ມມີຖານະຄ່ອນຂ້າງຂາດເຂີນແດ່ ກໍເອົາອັນນັ້ນ ເອົາຫຍ້າຄາມາມຸງ ກ່ຽວເອົາ ເອົາໃບຕອງຄໍ ເອົາຫຍ້າມາມຸງ. ຈັ່ງຊີ້ເດີ. ເອົາ ອັນນີ້ແຫຼະຄືການດຳລົງຊີວິດຂອງພີ່ນ້ອງຊົນເຜົ່າປາໂກະເຮົາ. ຫຼັງນີ້ຍັງໃໝ່ໆຢູ່ ແຕ່ລະຫຼັງ ແຕ່ລະຫຼັງຈະມີເສົາຢູ່ຫົກຕົ້ນສ່ວນຫຼາຍນະ. ຜູ້ບາງຄົນກໍເຮັດສີ່ຕົ້ນ ສີ່ຕົ້ນນີ້ຄ່ອນຂ້າງຈະ ມັນຈະໜັກ ນ້ຳໜັກມັນຖ່ວງລົງກາງເຄິ່ງ. ຖ້າເຮັດຫົກຕົ້ນ ໂອ້ໂຫ ງາມເລີຍ. ພໍດີງາມ. ຍິງເຂົາເຈົ້າຈະອອງຟືນນະ ເຂົາຈະອອງເສື້ອຜ້າຈັ່ງຊີ້ແຫຼະ. ຈະແຕກຕ່າງກັບຜູ້ຊາຍນະແຖວນີ້ ຜູ້ຊາຍຄ່ອນຂ້າງອອກແຮງງານໜ້ອຍທີ່ສຸດຂອງຊົນເຜົ່ານະ. ອອງເຕັມແຮງເພີແຮງ. ໂອ້ ສະອອນທຳມະຊາດທຸກຄົນເອີຍ. ໂອ້ ສຸດສາຍທາງເຂດເມືອງຕາໂອ້ຍນີ້ ແຂວງສາລະວັນ ດິນແດນພູເຂົາທັງນັ້ນເລີຍ. ການເດີນທາງຂອງເຮົາມື້ນີ້ ເລີ່ມຕົ້ນຈາກເມືອງສະໝຸຍ ຜ່ານເຂດເມືອງຕາໂອ້ຍ ແລ້ວກະມາຕໍ່ທີ່ເມືອງນອງທຸກຄົນເອີຍ. ກໍເປັນວິດີໂອການເດີນທາງນະ ຣີວິວເສັ້ນທາງມາໃຫ້ທຸກຄົນ. ມາທີ່ບ້ານແກ້ງກະລ່ອງ ເມືອງນອງ ແຂວງສະຫວັນນະເຂດຕອນນີ້. ພາທຸກຄົນມາທ່ຽວຊົມເບິ່ງວິຖີຊີວິດ. ອັນນີ້ບັນດານ້ອງໆນີ້ ຊ້ອນປາໄດ໋ຫະ ຊ້ອນປາ ຊ້ອນກຸ້ງ. ຜູ້ຊາຍນີ້ກໍຕຶກເບັດເສີມອງ. ອັນນີ້ຄືວິຖີຊີວິດຄົນ ພີ່ນ້ອງເຜົ່າມັງກອງເຮົາຢູ່ທີ່ບ້ານແກ້ງອາລ່ອງ ເມືອງນອງ ແຂວງສະຫວັນນະເຂດ ສອງຟາກເຊໂຕນີ້. ອັນນີ້ເຂົາເອີ້ນວ່າແມ່ນ້ຳເຊລະນອງ. ແມ່ນ້ຳເຊລະນອງນີ້ໄຫຼຜ່ານເມືອງຕາໂອ້ຍໄດ໋ ແຕ່ວ່າຕົ້ນກຳເນີດມັນຈັກຢູ່ເມືອງພຸ້ນເດີທຸກຄົນ ໜ້າຈະແຖວດາກຈຶງພຸ້ນລະ. ຂ້ອຍກະມີແຕ່ໄດ້ເຫັນ ອັນນີ້ເປັນຂົວໄມ້ແກ້ງອະລ່ອງ ສ້າງຂຶ້ນຢູ່ໃນວັນທີ 8 ເດືອນ 12 ປີ 2025 ນະ. ຕົກມາຮອດປັດຈຸບັນນີ້ກະໄດ້ເດືອນປາຍໆແລ້ວ ເກືອບ 2 ເດືອນແລ້ວທຸກຄົນ. ຊາວບ້ານກະທ່ຽວໄປທ່ຽວມາຢູ່ນີ້ແຫຼະ. ລົດຈັກຂອງຊາວບ້ານເອງນະ ເຂົາເຈົ້າຈະບໍ່ໄດ້ເກັບເງິນ ບໍ່ໄດ້ເສຍຄ່າຢຽບຂົວ ແຕ່ວ່າຖ້າຄົນມາແຕ່ບ້ານອື່ນນີ້ກະຈະໄດ້ເສຍຄ່າໄຕ່ຂົວ. ລົດຈັກຄັນໜຶ່ງ 10,000 ກີບທຸກຄົນເລີຍນະ. ນ້ຳໄຫຼໃສເຢັນນະ. ອັນນີ້ຄືຂົວໄມ້ໄຜ່ ສ້າງຂຶ້ນມື້ດຽວສຳເລັດເລີຍນີ້. ຄືຂ້ອຍລົງຢູ່ໃນຊ່ອງຫຼັກຫັ້ນແຫຼະ ຊ່ອງ ຜອ ສີຫອມນີ້ ກໍໄດ້ເຫັນການສ້າງຂົວໄມ້. ອ້າວ ມື້ນີ້ຖືວ່າສຳເລັດເສັດສິ້ນແລ້ວການສ້າງ. ຕອນນີ້ໄປຫາເດືອນ 5 ນຳຂົວໂຕນີ້ ຮອດລະດູຝົນມາ ນ້ຳກໍຈະໄຫຼໄປໄດ໋. ເຫັນບໍ່? ເປັນວິວທີ່ງາມ. ວິຖີຊີວິດພຸ້ນ ຜູ້ສາວໄດ້ສອນປາຢູ່ລຸ່ມນີ້ ມີຜູ້ສາວ ມີເດັກນ້ອຍ ເຂົາເຈົ້າຫາຈັບກຸ້ງຈັບປາຕາມແກ້ງຕາມຮູ ທີ່ກະແສນ້ຳໄຫຼນີ້. ໂອ້ ເໝາະກັບກິດຈະກຳມານອນກາງເຕັນນອນຢູ່ນີ້ຄັກເດ້. ໂອເຄເລີຍນະ. ຄວາມຍາວນີ້ກໍປະມານ 200 ປາຍແມັດທຸກຄົນເອີຍນະ. ເຂົາເຈົ້າເຮັດມື້ດຽວແລ້ວ ມີຈຳນວນຄົນຢູ່ 126 ຄົນທີ່ເຮັດຂົວນີ້ ເຂົາເຈົ້າຈະແບ່ງເປັນຈຸເປັນຈຸນະ ຈຸໜຶ່ງ 12 ຄົນ. ໂອ້ໂຫ ນີ້ແຫຼະ ເອີ້ນວ່າຂົວໄມ້ໄຜ່ທີ່ຍາວທີ່ສຸດໃນປະເທດລາວ. ເຂົາກໍເຮັດຊາວບັງໄວ້ໄດ້ ເພື່ອປ້ອງກັນມີເຮີ ຢ້ານລົດຕົກ ຢ້ານລົດຈັກຕົກ. ໂອ້ ນະ ພາທຸກຄົນໄປເບິ່ງຂົວໄມ້ເຊີລະນອງກັນ. ຫຼັງຈາກກັບມາແຕ່ເມືອງສະໝຸຍທຸກຄົນ ພາທີມງານໄປເມືອງສະໝຸຍ ໄປທ່ຽວ ທ່ຽວຊົນນະບົດ. ຖ້າວ່າຜູ້ອື່ນບໍ່ທັນໄດ້ເຫັນຂົວໄມ້ນີ້ນະ ຮີບຄ້ຽວມາທ່ຽວທຸກຄົນ ມາຖ່າຍຮູບ. ປີນີ້ນະ ປີສຸດທ້າຍແລ້ວທີ່ເຂົາເຈົ້າເຮັດນີ້ ຜູ້ ຢູ່ລຸ່ມຜູ້ຂົວຄອນກຣີດ ສ້າງຫາກໍໄດ້ 50 ເປີເຊັນນະ. ແຕ່ນີ້ຫາລະດູຝົນ ຂົວຕົວນັ້ນສຳເລັດປຶບ ແລ້ວກໍຕົວນີ້ປີຕໍ່ໄປກໍບໍ່ໄດ້ເຮັດລະ ຖືວ່າປີສຸດທ້າຍແລ້ວນະ ທີ່ທຸກຄົນໄດ້ມາທ່ຽວມາໄຕ່ ມາຖ່າຍຮູບ ມານັ່ງຊົມວິວຢູ່ແຖວນີ້ແຫຼະ ແຖວແກ້ງ. ຄັກທຸກຄົນເອີຍ ບັນຍາກາດຟິວໆ. ທີມງານເຮົາ ສາວໂສພາກໍບໍ່ເຄີຍມາຈັກເທື່ອ ຄັ້ງແລກໃນຊີວິດ. ໂອ້ ສະອອນກໍຫາປູຫາປາ ທິດທາງຫາຢູ່ຫາກິນແຖວນີ້. ລົດບັນທຸກມັນຕົ້ນມາແລ້ວທຸກຄົນ ນ້ຳໜັກປະມານ 2 ໂຕນປະມານນີ້ແຫຼະ. ສ່ວນຫຼາຍເຂົາແກ່ໃສ່ລົດໄຖຊິງເນາະແຖວນີ້ ມາແບບນິ້ມໆເລີຍ. ຂົວນີ້ກະເປັນເລີເຂົາຈັ່ງສ້າງຂຶ້ນມາໃນຊ່ວງນີ້. ອັນນີ້ແຫຼະທຸກຄົນເອີຍ ເສດຖະກິດຊາວບ້ານ ຊາວກະເສດຕະກອນກໍອາໄສຂາຍມັນຕົ້ນ ເພື່ອມີຢູ່ມີກິນ. ໂອ້ໂຫ ສຽວ ສຽວ ມັນຮັບນ້ຳໜັກໄດ້ເສີຍເນາະ. ໂອ້ ໂອ້ໂຫ ໂອ້ໂຫ. ໄຕ່ໄດ້ເສີຍເນາະ. ມັນພວກນ້ຳໜາບລົງ. ໂອ້ ເອົາມອງໄປຫາປາແລ້ວ. ແຊ່ມອງ. ໂອ້ ແຊ່ມອງໄວ້. ໂອ້ ພາຍກະແຕັບປາໄປເລີຍ. ໂອ້ ຢູ່ນີ້ລົມພັດເຢັນໂຈຍໂຈຍຄັກໄດ໋ຢູ່ນີ້ນະ. ລົມກໍຮ້ອງ. ໃນມື້ກ່ອນນະ ມັນທັນມີຂົວພຸ້ນແຫຼະ ເອົາລົດຈັກຂ້າມພຸ້ນໄດ໋. ຄັນໜຶ່ງ 15,000 ຄັນໜຶ່ງ. ສາມລໍ້ມາແລ້ວ. ໂອ້ ຄັກເນາະ ເນາະ ເອັດ ເອີ. ສຳລັບວິດີໂອການເດີນທາງມື້ນີ້ກໍມີເພິ່ນຫຼາຍໆ ທຸກຄົນ. ຂ້ອຍກໍພາທຸກຄົນມາເບິ່ງ ມາແວ່ເບິ່ງອັນຂົວໄມ້ໄຜ່ ທີ່ບ້ານແກ້ງອາລ່ອງ ເມືອງນອງ ແຂວງສະຫວັນນະເຂດນີ້ແຫຼະທຸກຄົນ. ດຽວກໍຊິພາທີມງານກັບເມືອພັກຜ່ອນຢູ່ທີ່ເມືອງພີນທຸກຄົນນະ. ເອົາ ກ່ອນຈາກກັນໄປກໍຢ່າລືມເຮົາມາກົດໄລ ກົດແຊ ກົດຕິດຕາມຊ່ອງສີຫອມແອດເວັນເຈີທຸກຄົນ. ຈະເດີນທາງໄປໝູ່ບ້ານຕ່າງໆ ບາງເທື່ອກະຕາມເວລາທີ່ມີກໍໜ້າຈະເດີນທາງເຂົ້າປ່າແດ່ນະ ຫາຢູ່ຫາກິນທຸກຄົນ. ເອົາ ພົບກັນໃໝ່ໃນວິດີໂອຕໍ່ໄປເດີທຸກຄົນເດີ. ສຳລັບວິດີໂອນີ້ຂໍກ່າວຄຳວ່າສະບາຍດີ.